ຍດີເດີພີ່ນ້ອງ ທັກທາຍສະບາຍດີ. ວ້າວ ມາແຕ່ນາ ຮ້ອນ ຮ້ອນ ອາກາດສະພັດຮ້ອນພີ່ນ້ອງ. ກໍລືມຖອດໝວກ. ຮ້ອນແຮງ ລືມ. ແດດຫຼາຍພີ່ນ້ອງເອີຍ ແດດໄດ້ແດດດີ. ຮ້ອນແທ້ຮ້ອນວ່າພີ່ນ້ອງເອີຍ ໄປນາກໍຈົນຊິເປັນລົມເປັນແລ້ງ ແດດເກີນ ແດດຄັກແດດແນ່. ໜ້າກໍຮູ້ສຶກຕຶງໆ ພີ່ນ້ອງເອີຍ ຈັກເປັນແບບໃດ ເປັນມຶນໆ ຊາໆ ໄຂມັນນະຈ້າພີ່ນ້ອງ. ເວລາເຮົານັ່ງ ເວລາເຮົາຊິລຸກຫັ້ນນະພີ່ນ້ອງ ມັນຊິເປັນແບບ ເປັນຄືເຮົາຢາກວູບຢາກຫຍັງນີ້ເດ້ພີ່ນ້ອງ ຄ້າຍໆ ເຮົາຊິເປັນວິ່ງຫັ້ນແຫຼະ. ມັນເປັນແບບເລື່ອນໆ ໃນຫົວນີ້ນະພີ່ນ້ອງ ຄ້າຍໆ ຄືເຮົາຢາກລົ້ມຢາກຫຍັງນີ້ແຫຼະ ແບບມັນເປັນວູບ ວູບ ວູບຫັ້ນນະ. ເວລາເຮົາຕື່ນນອນຍາມມື້ເຊົ້ານະກໍເປັນແຫຼະພີ່ນ້ອງ ບໍ່ໄດ້ໄປກວດໄປເຊັກພີ່ນ້ອງເອີຍ ວ່າມັນເປັນນຳຫຍັງ ຫຼືວ່າເປັນນຳເຮົາອ້ວນ ເປັນນຳເຮົາອ້ວນຫຼາຍບໍ່ພີ່ນ້ອງ ເປັນໄຂມັນບໍ່ ຫຼືຄວາມດັນອີ່ຫຍັງແຫຼະບໍ່ຮູ້ ແບບມັນເປັນແບບ ເປັນຢາກວູບ ຢາກມິ່ງໆ ແນວໃດບໍ່ຮູ້ ແຕ່ກໍບໍ່ມິ່ງໃດ ຄັນຊິວ່າຊິເປັນແຮງກໍບໍ່ເປັນ ແບບວ່າ ແບບມັນເຮັດໃຫ້ເຮົາຮູ້ສຶກໄດ້ຫັ້ນນະພີ່ນ້ອງ ຮູ້ສຶກແບບມັນເປັນມິ່ງມັ່ງ ມິ່ງມັ່ງ ມິ່ງມັ່ງຫັ້ນນະ ຫຼືວ່າເປັນຈັ່ງໃດ? ອ້ວນຫຼາຍ ໄຂມັນຫຼາຍບໍ່ເນາະພີ່ນ້ອງ? ຮູ້ສຶກວ່າອຶດອັດໃດ ເວລາເຮົາກົ້ມເຮົາຫຍັງຫັ້ນເດ້ພີ່ນ້ອງ ແບບວ່າມັນຂຶ້ນໜ້າຫັ້ນນະ ມັນຂຶ້ນໜ້າຂຶ້ນຫົວ. ແດດກໍພໍແດດ ບໍ່ໄດ້ອອກກຳລັງກາຍບໍ່ເນາະພີ່ນ້ອງ? ແດດຄັກແດດແນ່. ອອກເມືອນາມື້ເຊົ້ານີ້ ຫາກະມາພີ່ນ້ອງເອີຍ ອອກໄປເລາະເບິ່ງເຂົ້ານາຢອດຊຸມແມ່ໃຫຍ່ ກຳລັງອອກຢອດ ກຳລັງໄດ້ທິດປາຍສອງທິດນີ້ແຫຼະພີ່ນ້ອງ. ລືມເອົາໂທລະສັບໄປນຳ ບໍ່ໄດ້ຖ່າຍຮອດຄລິບ ບໍ່ໄດ້ມີຮອດຄລິບລົງພີ່ນ້ອງເອີຍ. ໄປນາມື້ເຊົ້ານີ້ວ່າຊິໄປຖ່າຍອັນຄລິບ ໄປຫາເລາະເບິ່ງເຂົ້າເບິ່ງຮົ້ວເບິ່ງສວນ ໄປເພາະວ່າລືມພີ່ນ້ອງ ລືມເອົາໂທລະສັບ ອັນລືມນະກໍລືມ ສະໝອງເບີເນາະພີ່ນ້ອງ ລືມກໍເປັນ ລາງເທື່ອກິນເຂົ້າລືມຮອດກິນນ້ຳ ເບິ່ງແດ່ ສະໝອງ ເຖົ້າແລ້ວ ເຖົ້າແລ້ວ ຫຼົງໆ ລືມໆ ພີ່ນ້ອງເອີຍ. ຈະເປັນແບບໃດ? ຫຍິບເຄື່ອງມື້ໃດກໍບໍ່ໄດ້ພໍໂຕພີ່ນ້ອງເອີຍ ສອງສາມມື້ຈຶ່ງໄດ້ໂຕໜຶ່ງເສື້ອກໍໄດ້ ມັນແດດ ມັນຮ້ອນ ມັນອົບ ມັນເອົ້າ ຈັ່ງໃດກໍອອກອີກແລ້ວນີ້ ຫຍິບອີກຈັກເລັກຈັກນ້ອຍນີ້ກໍອອກອີກແລ້ວນີ້ພີ່ນ້ອງເອີຍ ຮ້ອນແດດ. ຮ້ອນແທ້ຮ້ອນວ່າເນາະ ຮ້ອນຄັກ. ຢູ່ນານະລົມ ລົມ ລົມ ລົມຮ້ອນຫັ້ນແຫຼະ. ເປັນໄອວື ກິນຢາແລ້ວມີແຕ່ຢາກນອນພີ່ນ້ອງ ເພາະກິນຢາທີ່ໝໍເອົາໃຫ້ມັນຍັງບໍ່ເບິດ ກິນໃຫ້ມັນເບິດຫັ້ນນະ ກິນແລ້ວເຫງົານອນ ນ້ຳຕາກໍບໍ່ຢາກຂຶ້ນ. ກິນແລ້ວກໍເຫງົາງວກເຫງົາງວຍພີ່ນ້ອງ ສາດ. ມັນແດດອອກໄປຕ່ອຍໝາກມ່ວງ ກໍຈົນຊິເປັນວິນຄາຕົ້ນໝາກມ່ວງ ໄດ້ຕັ້ງແຕ່ໄປເລາະອັນຕົ້ນໝາກມ່ວງກໍໄດ້. ແດດແລ້ວໄດ້ປວດຫົວ. ລົມຮ້ອນພີ່ນ້ອງ. ໂອເຄເດີຈ້າພີ່ນ້ອງ ມາໃນຢູ່ໃໝ່ ຂໍຈົບຄລິບໄວ້ສາກ່ອນເດີ ຖ້າພໍ້ກັນໃໝ່ຄລິບໜ້າພີ່ນ້ອງ. ຕື່ນມາຄ່ຳມາບໍ່ໄດ້ມີວຽກມີງານ ເຂົ້າແຕ່ຈັກນີ້ແຫຼະພີ່ນ້ອງ ຢູ່ແຕ່ນຳຈັກນີ້ແຫຼະ ເບື່ອ. ຕື່ນມາຄ່ຳມາຫຍິບແຕ່ຜ້າ ເບື່ອພີ່ນ້ອງເອີຍ. ມື້ໃດມັນບໍ່ແດດບໍ່ອັນນັ້ນ ຈັ່ງຊິໄປຫາເລາະທ່ຽວພຸ້ນ ຕະຫຼາດດົງພີ່ນ້ອງ. ບໍ່ໄດ້ໄປຕະຫຼາດດົງແຕ່ດົນລະ ໄປຫາເບິ່ງສັດປ່າກ່ອນ. ມີແຕ່ສັດປ່າເດ້ພີ່ນ້ອງ ຢູ່ຕະຫຼາດດົງ ທາງໄປຫຼັກ 35. ຈັກມື້ກ່ອນຊິໄປເລາະພີ່ນ້ອງເອີຍ ຫາເວລາເໝາະໆສາກ່ອນ ຈັ່ງຊິໄປຫາເລາະຫາທ່ຽວ.